ກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຊາວ FC ເນາະ ທີ່ສະໜັບສະໜູນແກ້ວ Channel ມາແລ້ວ ມາອີກແລ້ວບັດນີ້ເນາະ. ມື້ນີ້ມີແຈ່ວໜໍ່ໄມ້ສົ້ມ ຄຳພາສາສັບໄທທົ່ງເຂົາເອີ້ນວ່າແຈ່ວຈານ ມີສົ້ມຜັກ ກິນແບບທຳມະຊາດ ອາຫານບ້ານນາເນາະ ພີ່ນ້ອງເນາະ. ອັນນີ້ແມ່ນຜັກທາງນອກ ທາງນອກບ້ານເຮົາ ເຄືອມັນຍັງຄົບສຸດ. ມາພີ່ນ້ອງ ມາ ມາ ມາແຊບໆນຳກັນ ທາງໃກ້ທາງໄກ ຝັ່ງລາວຝັ່ງໄທ ຕ່າງປະເທດເນາະ ຢູ່ຝັ່ງໃດກໍຢ່າ ມາກິນນຳກັນເດີ ມື້ນີ້ເດີ. ມາ ແຈ່ວໜໍ່ໄມ້ສົ້ມ ອາຫານທຳມະຊາດ ກິນຈັ່ງໃດກໍແຊບຄືເກົ່າແຫຼະ ອາຫານບ້ານນາເຮົາ. ມາ ມາພີ່ນ້ອງມາ ນີ້ ມີໝາກເຜັດ ໝາກພິກ ກັບມີໝາກເຂືອ. ມາເດີພີ່ນ້ອງ ມາກິນນຳກັນ. ເອົາ ກ່ອນອື່ນໝົດເນາະ ກົດໄລ ກົດແຊ ກົດກະດິ່ງ ກົດຕິດຕາມໃຫ້ແດ່ເນາະ ພີ່ນ້ອງເຮົາ ຂ່າວສາວງາມ. ມາ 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 ມາກິນນຳກັນພີ່ນ້ອງເອີຍ. ສົ້ມຜັກກະ ໂອ້ຍ ຄັກຂະໜາດພຸ້ນນະ ສົ້ມຜັກກາດໜ້ອຍ. ມາ ມາ ແຊບໆນຳກັນ. ເອົາ ເວົ້າຫຼາຍໃຫຍ່ຫ່າງ. ປາດໂທ້ ພີ່ນ້ອງ ໜໍ່ໄມ້ສົ້ມ ແຈ່ວໜໍ່ໄມ້ສົ້ມ. ພີ່ນ້ອງ ຫ່າງໄກ ຫ່າງໄກ. ພິກສວນເດີພີ່ນ້ອງເດີ ພິກເດີ ທຳມະຊາດ. ມາ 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 ແຊບກັນ. ໂອ້ ເຂົ້າບັກໃຫຍ່ ຫິວເຂົ້າແລ້ວພີ່ນ້ອງເອີຍ. 8 ໂມງ 9 ໂມງ ກິນເຂົ້າແລງນຳກັນເດີ. ໂທ້ ສົ້ມຜັກ. ປີ້ງປາດຸກເນາະ ກໍ ຈະມີແກງຮ້ອນເດີ. ມາ ມາ ແຊບໆກັນພີ່ນ້ອງ. ທາງນອກບາດງາມໆ ມາກິນແຈ່ວໜໍ່ໄມ້ສົ້ມມື້ນີ້. ແຈ່ວຜັກນອກ. ທັງເຜັດທັງສົ້ມພີ່ນ້ອງ. ອາຫານບ້ານນາເຮົາກິນແນວໃດກໍແຊບ. ຝົນຕົກຕະຫຼອດພີ່ນ້ອງເອີຍ ກໍເລີຍບໍ່ໄດ້ໄປເຮັດຄລິບຢູ່ຂ້າງນອກ ງາດໄປຜ່ານ ຫາກໍເຊົ້າມື້ນີ້. ແຈ່ວໜໍ່ໄມ້ສົ້ມ ຕ້ອງໄດ້ໃສ່ເຫັດຫອມ ໃສ່ລະເບີດຫອມ. ສົ້ມຜັກຄັກເນາະ. ປາໂທ້ ນີ້ກໍໃສ່ໝາກເຜັດກັບອີກ ລະເບີດ. ເອົາ ສຳລັບພໍ່ແມ່ພີ່ນ້ອງ ຄລິບນີ້ມາຮອດນີ້ກໍສິ້ນສຸດເນາະ ພຽງເທົ່ານີ້ ມາພໍ້ກັນຄລິບໜ້າ. ມື້ນີ້ຂໍໃຫ້ທຸກໆຄົນ ຊາວ FC ທີ່ກົດໄລ ກົດແຊ ກົດຕິດຕາມນຳແດ່ເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຖືກຫວຍລວຍເບີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເນາະ. ເຂົ້າຢ່າບົກ ຈົກຢ່າແຫ້ງ ເງິນນະ. ເອົາ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ.